ກ່ອນອື່ນເຮົາຈະເອົາເງິນກີບໄປແລກເອົາເງິນບາດກ່ອນ ເພາະວ່າເຮົາບໍ່ມີເງິນບາດເນາະ. ກໍບໍ່ແລກຫຼາຍດອກ ຢາກລອງເບິ່ງຊື່ໆ ໄປແລກເອົາຈັກ 100 ບາດນີ້ ຈະໄດ້ບໍ່ ເພິ່ນຈະໃຫ້ບໍ່? ອ້າວ ຕອນນີ້ໄດ້ມາແລ້ວທຸກຄົນ ເອົາເງິນກີບໄປແລກ ໄປຊື້ເງິນບາດມາໄດ້ລະ 100 ບາດ. ຢູ່ຮ້ານຄ້າເພິ່ນວ່າ 64,000 ກີບເນາະ ກີບຊື້ບາດ ສຳລັບມື້ນີ້ເດ້. ແຕ່ວ່າຕອນໄປຮ້ານນະ ເພິ່ນບໍ່ໃຫ້ຖ່າຍເນາະ ໃນຮ້ານບໍ່ໄດ້ຖ່າຍ. ເອົາ ຕອນນີ້ເຮົາກະໄດ້ເງິນບາດມາແລ້ວ ເຮົາຈະໄປລອງເອົາໄປຊື້ຢູ່ຮ້ານຄ້າລອງເບິ່ງເນາະ ຢູ່ຮ້ານຄ້າຈະຮັບບໍ່ ແລ້ວເພິ່ນຈະໄລ່ເຣດເງິນເທົ່າໃດ. ໄປ ເຮົາໄປທົດລອງຢູ່ຮ້ານທີໜຶ່ງ ເພິ່ນຈະເອົາບໍ່? ສະບາຍດີ ຊື້ເຄື່ອງແດ່ເດີ. ຢາກຊື້ກາເຟ. ສະບາຍດີ ຊື້ເຄື່ອງ ເຈົ້າ. ເຈົ້າ. ພໍຄັນຈ່າຍເງິນບາດກໍເອົາຫວາ? ເງິນບາດ 100 ບາດ ຈ່າຍເງິນບາດກໍເອົາຫວາ? ກໍ 60,000. ຄັນຈ່າຍ ອໍ ໂດຍໆ ໂອເຄ ໂອເຄ. ໄດ້ມາແລ້ວພີ່ນ້ອງ ໄດ້ກາເຟກະປ໋ອງເບີດີ້. ໄປຮ້ານທີໜຶ່ງນີ້ເພິ່ນກໍວ່າເອົາຢູ່ເງິນບາດ ແຕ່ວ່າເພິ່ນຈະໄລ່ເຣດຕ່ຳເນາະ. ທີ່ຈິງເພິ່ນກໍບໍ່ຢາກໄດ້ຫັ້ນແຫຼະ ເພິ່ນວ່າເອົາມາມັນກໍໄປແລກຍາກເດ້ ເພິ່ນວ່າ ຖ້າເປັນຈຳນວນຫຼາຍໆກໍໂອເຄຢູ່ ອັນນີ້ຈຳນວນເລັກນ້ອຍ ເພາະວ່າຮ້ານຄ້າເພິ່ນກະຮ້ານນ້ອຍເພິ່ນວ່າ ເວລາສັ່ງເຄື່ອງສັ່ງຂອງເຂົ້າຮ້ານກະບໍ່ໄດ້ໃຊ້ເງິນຕ່າງປະເທດດອກເພິ່ນວ່າ ເອົາເງິນກີບ ຮັບເງິນກີບ ຈ່າຍເງິນກີບເລີຍສະບາຍກວ່າເນາະ ຕາມທີ່ເພິ່ນເວົ້າສູ່ຟັງເນາະ. ດຽວເຮົາຈະໄປອີກ ເບິ່ງຮ້ານທີສອງຈະເປັນແນວໃດ. ມາເບິ່ງຮ້ານທີສອງພີ່ນ້ອງ ແວ່ຮ້ານທີສອງ ໄດ້ຍິນສຽງຢູ່ບໍ່ເນາະ? ສຽງຄົນ ຊື້ຂອງກິນແດ່. ໂອ້ ອັນນີ້ລາບບໍ່ ຫຼື ຊຸບ? ຂາຍໜ່ວຍເທົ່າໃດ? ໜ່ວຍ 5,000. ເອົາໃສ່ຖົງອັນນີ້ ເອົາສອງໜ່ວຍ ເອົາ ແລ້ວກະເອົາຊີ້ນຫຼອດ. ໂອ້ ຊີ້ນຫຼອດນີ້ຄືຊິແຂງຂະໜາດ. ເອົາຫຍັງເນາະ? ຕອນເທົ່າໃດອັນນີ້? ຫວານບໍ່? ມັນຫວານບໍ່? ເອົາຫວານ. ອັນນີ້ບໍ່ຫວານເນາະ. ແລ້ວກະເອົາເຂົ້າ 10,000 ເຂົ້າໜຽວ. ເອີ ເອົາເທົ່ານັ້ນແຫຼະ. 10 20 30 ເປັນ 40 ລວມເປັນ 40 ແມ່ນບໍ່? ອັນນີ້ 15. ເອີ ເປັນ 45 ເນາະ 45,000. ຄັນເອົາເງິນບາດຈ່າຍກໍເອົາຢູ່ຫວາ? ເອົາ. ອັນນີ້ໃບ 100 ບາດ ອັນ ໄລ່ເທົ່າໃດ 100 ບາດ? ໄລ່ 60. 60,000 ເນາະ. ອໍ ໂອເຄ ໂອເຄ. ຄັນໃບໃຫຍ່ລະໄລ່ 60 ບາດ. ຄັນໃບໃຫຍ່ ຄັນໃບພັນນີ້ ແມ່ນ ໃບພັນນະ 65 ໄດ້ບໍ່ ຄັນໃບພັນ? ບໍ່ ເງິນອັນນັ້ນ 630,000. 630,000. ເພາະວ່າ ມັນກະ ຊ່ວງໜຶ່ງເຈົ້າໜຶ່ງມາແລກ 660,000 ລາວໄປຊື້ເຄື່ອງໄດ້ 500,000 ປາຍ. ໂອ້ ມັນຫຼຸດເນາະ. ມັນບໍ່ແນ່ນອນເນາະ. ຄັນໃບພັນກະໄດ້ຢູ່ 630,000 ປະມານນັ້ນ. ອັນນີ້ໃບຮ້ອຍໄດ້ຢູ່ 60,000. ໂອເຄ ໂອເຄ. ໄປຮ້ານທີສາມພີ່ນ້ອງ ຮ້ານທີສາມ ເຮົາຈະໄປຊື້ນ້ຳດື່ມນີ້ແຫຼະ ຊື້ນ້ຳດື່ມຊິກິນເຂົ້າທ່ຽງລະ. ຮ້ານທີສາມ ສະບາຍດີ ຊື້ນ້ຳດື່ມ ເອົາລະ. ເຈົ້າ ເອົາຕຸກກາງແລ້ວຈຶ່ງຖືງ່າຍ ຕຸກໃຫຍ່ມັນໄປຫິ້ວນີ້ຍາກ. ນ້ຳດື່ມຫົວເສືອ. ເອົາເງິນແດ່ເດີ. ໄປເອົາເງິນບາດຈ່າຍກໍເອົາຫວາ? ໂດຍ. ເງິນບາດ. ອັນນີ້ເທົ່າໃດ? ຕຸກ 5,000. ຕຸກ 5,000 ເນາະ ເປັນ 10,000. ອັນນີ້ຖືກເທົ່າໃດ? 100 ໜຶ່ງ 100 ບາດ. ຈັກພັນ? 100 62 60,000. ປະມານ 60,000 ເນາະ. ເອີ ໂອເຄ ໂອເຄ. ໂດຍ ໂດຍ.